ກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ ຈັດພິທີມອບຮັບວຽກຫົວໜ້າຜູ້ໃໝ່ ໃນວັນທີ 19 ທັນວາ 2022 ຢູ່ທີ່ສະໂມສອນຂອງຕົນ ໂດຍເປັນກຽດເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຄະນະກອງພັນ, ຄະນະກອງຮ້ອຍ ແລະ ນາຍຕຳຫຼວດພາຍໃນກອງພັນເຂົ້າຮ່ວມ. ໂດຍປະຕິບັດຕາມການແຕ່ງຕັ້ງຂອງກະຊວງປ້ອງກັນຄວາມສະຫງົບ ເລກທີ 2126/ປກສ ລົງວັນທີ 29 ພະຈິກ 2022 ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ, ເຊິ່ງໄດ້ແຕ່ງຕັ້ງສະຫາຍພັນໂທ ກິລາ ຈັນທະບຸລຸດ ເປັນຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນຜູ້ໃໝ່. ພ້ອມດຽວກັນນັ້ນ ຍັງໄດ້ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງຫົວພັນ ວ່າດ້ວຍການແຕ່ງຕັ້ງຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນຜູ້ໃໝ່ ເປັນເລຂາພັກຮາກຖານ. ໃນຕອນທ້າຍ, ທ່ານພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ຍັງໄດ້ສະແດງຄວາມຊົມເຊີຍຕໍ່ກັບຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນຜູ້ໃໝ່ ທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້, ພ້ອມທັງເນັ້ນໜັກໃຫ້ຫົວໜ້າກອງພັນຜູ້ໃໝ່ ພ້ອມດ້ວຍຄະນະ ຈົ່ງສືບຕໍ່ນຳພາຊີ້ນຳ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດເປັນປົກກະຕິ, ເພີ່ມທະວີຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ເປັນແບບຢ່າງໃນການຈັດຕັ້ງປະຕິບັດແນວທາງຂອງພັກ, ກົດລະບຽບຂອງກຳລັງ, ເພີ່ມທະວີຄວາມສາມັກຄີພາຍໃນໃຫ້ໜັກແໜ້ນ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ປັບປຸງກຳລັງໃຫ້ເຕີບໃຫຍ່ເຂັ້ມແຂງທາງດ້ານຄວາມຮູ້ຄວາມສາມາດໃນການປະຕິບັດວຽກງານວິຊາສະເພາະ, ເຮັດສຳເລັດໜ້າທີ່ທີ່ໄດ້ຮັບການມອບໝາຍ ເພື່ອເຮັດໃຫ້ສັງຄົມມີຄວາມສະຫງົບປອດໄພ. ປກສ ຕັ້ງຕໍ່ຈົງຮັກພັກດີ ອຸທິດກາຍາຊີວິດ ເພື່ອຊາດລາວນີ້ໝັ້ນຄົງປອດໄພ.